ຢູ່ວັດທະເນາະເຈ້ເນາະ ມີໄຟ ໂກດທະນາເງິນໃສ່ທະນາຄານພຸ້ນນະ ໜຶ່ງ ສອງ ສາມ ຕອນຮ້ອງເພງລະບໍ່ໄດ້ມີຜູ້ຖ່າຍ ຫ້າ ຫົກ ອອກມາເບິດ ບາງເພິ່ນໄປພັກຜ່ອນ ເຈົ້າໜ້າສະຖານີເຮົານີ້ ມື້ນີ້ບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງຊ້ຳ ເພິ່ນກໍຈະຟ້ອນຢູ່ເດ້ ເພິ່ນຊິດຽວເລີຍ ບໍ່ໄດ້ເອົາຄລິບຊ້ຳ ອ້າຍໃຫຍ່ເຮົານີ້ ເມື່ອຍແຮງ ບໍ່ໄດ້ພັກ ກາງເວັນກໍບໍ່ໄດ້ນອນ ມາຕິດຕໍ່ເລີຍ ວັດເທດທຳມະຊາດພຸ້ນນະ ໂອ້ຍ ເສຍດາຍເດ້ ຄົນງາມໜາ ມານອງມາແນງແມບອອກມາຂະໜາດ ເມື່ອຍ ບໍ່ໄດ້ກິນສະປອນເຊີຊ້ຳມານີ້ ບັດງານກິນດອງລູກຊາຍເຈົ້າເດີ ຂ້ອຍຊິມາ ໄປນາງ ໄດ້ໂອອິຊິກໍຍັງບໍ່ເຊົາເລີຍ ຈະຕຳບໍ່ ພໍຈະຫຍໍ້ຈະແຈອອກມາເບິດນີ້ ໜຶ່ງ ສອງ ສາມ ນີ້ ສີ່ ນີ້ ແດນເຊີແອວ ເອົາເງິນເລີຍເນາະ ແດນເຊີແອວອ່ອນຄົນສວຍ ເອົາເງິນກ່ອນ ໃນໂຮມໃຫຍ່ນີ້ ໂທ້ ອ້າຍໃຫຍ່ ໂດຍ ອອກມາເນາະ ບໍ່ທຳມະດາ ບໍ່ມີລ້າງມື ໂຄສົກເຮົານະໄປຮອດເຕັນແຫຼະ ໄປຮອດໂຕະເລີຍ ໄປຮອດໂຕະເລີຍ ຢ້ານນັ້ນ ຢ້ານບໍ່ມີຜູ້ມາ ນ້ອງມາເຕັ້ນນຳເດ້ ແຈມືກໍຈັບໂລດ ອອກຄະແນວ ອອກຄະແນວ ອອກເຈ້ ເຈ້ຫຍັງນີ້ ແມ່ຫຍັງນີ້ ອັນ ທາງບ້ານນ້ອງນ້ອຍ ແມ່ຕາເອີຍ ບອກພະຍາບານເພິ່ນເດີ ເດີ ເພິ່ນເອົາໄປຍົກຍ້າຍມາ ໄດ ສາທຸ ບໍ່ມີໝ່ອງຢູ່ ບໍ່ຢູ່ ບໍ່ຢູ່ ຫໍກອງ ອັນຍາຄູບ້ານເຮົານີ້ແຫຼະ ໂຕນີ້ແມ່ນຫຍັງມັນ ພໍ່ຢອງ ບໍ່ໄດ້ໝຸນບໍ່ ຫໍກອງວ່າງ ໝ່ອງນີ້ບໍ່ໄດ້ໝຸນບໍ່ ຢູ່ກັບພໍ່ເພັງຊາ ເຫັນບໍ່ ເອົາຊະນະລະວົງຮອບນີ້ກໍຖືເປັນການສັກໃນໂຮງ ຜູ້ໃຫຍ່ບ້ານເຮົາແລ້ວພີ່ນ້ອງ ໂຕນັ້ນແມ່ນເບິດເດ້ ນຳມາພາກັນເບິ່ງທັງໃຫຍ່ພໍ່ລັອກ ທະຫານເກົ່າ ພະນະຄອນເດີ ຕັ້ງໄວ້ເດີ ວັນໄຊເອີຍ ລາວວ່າ ສີ່ຮອບຊ້ອນລາວວ່າ ເອົາເຊີນເນາະ ນຳມາພາກັນໄປທາງໃນໂຮງໃຫຍ່ ແມ່ນເບິດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ພະນົມມາແນງແມບ ອອກມາ ອ້າຍໃຫຍ່ອອກມາ ອອກມາ ມາ ຢ່າໄປຍິ້ມເປີຍເປີຍ ມັນຈະສັກຄົນເດ້ ອອກມາ ເຂົ້າມາ ຈັກຈະບອກວ່າໂດຍນີ້ ມັນຄົນໃຈໃຫຍ່ ເອົາ ປົບມືສວດໆແດ່ ນີ້ ເພິ່ນຈະຮັບອອກມາແລ້ວ ໂອ້ຍ ອອກມາຂະໜາດວ່າ ແນ່ໂຮມອອກມາ ຂ້ອຍບໍ່ຕັກໄປໃນໂຮມໃດ ປົດຖິ້ມໃນໂຮມນີ້ ໂອ້ ເອົາ ເອົາ ຢ່າຕໍ່ໂຄສະນາທ່ານຜູ້ຊາຍ ນຳເດີ ຕາໜ້າຂະໜາດເນາະ ປະກອບສ່ວນໃນທາງໂຮມ ນຳໜ້າພະກັນໂດຍທັງ ເພິ່ນຈະຮັບ ອາຈານເຮົາເຊີນ ນັກຮ້ອງຜູ້ເປີດທີ ອາໂລ ອາໂລ ສີ່ຮອບຊ້ອນເທົ່ານັ້ນ ເປັນຍາວກ່ອນນະ ຍາວ ເບິ່ງເມຍເຂົານັ້ນ ຄືວ່າເປັນສາຍດຽວ ໜ້າດຽວ ເຈົ້າຂອງບັດດຽວ ເຫັນໃຈຜູ້ຍິງທີ່ເປັນແມ່ຮ້າງ ບໍ່ນ້ອຍໄປວ່າ ເດີນທາງມາແລ້ວກະຢ່າ ຫຼາຍຄົນເຂົາເວົ້າວ່າແມ່ຮ້າງບໍ່ມີລາຍທາງ ຂໍຄຳອາສາ ວ່າເປັນຫຍັງ ວ່າເຈົ້າແມ່ຮ້າງ ອ້າຍວັນ ອ້າຍວັນເປັນຄົນຮ້ອງ ນ້ອງສາວຫຼ້າກໍເປັນຄົນເຊຍ ຂໍສຽງຄົນຟັງຫົວໄລ່ຊະເບິ່ງເນາະ. ເອົາລະໄປເນາະ ສາມຮອບສອງ ສະພາບປ້ອງໄປ ພໍແລ້ວ ເບິດໄວແທ້ ເບິດໄວແທ້ ຂອບໃຈທາງພະຍາບານເດີ ພະຍາບານເດີ ເບິດໄວແທ້ວັນລາວອະ ຢູ່ດີມີແຮງ ຈະເລີນພັນຊົງ ດາວເຕັ້ນແດນເຊີເຮົາ ໂດຍ ໄດ້ຢູ່ຄົນໜຶ່ງ ມື້ນີ້ສາວສະໝິງກໍມາຮ້ອງເພງຢູ່ບ້ານດົງນ້ອຍຄືເກົ່າເນາະພີ່ນ້ອງ ບ້ານດົງນ້ອຍຈະເປັນງານແຈກ ເປັນງານແຈກເຂົ້າ ເປັນບຸນແຈກເຂົ້າ ຄືເມືອໄວແທ້ ເຂົາເຈົ້າຊິ ມອບຂອງຂວັນລາງວັນກ່ອນຈັ່ງເມືອເຮົານະ. ຊ່ວງນີ້ກໍ ຊິເມືອບໍ່ແລະ? ຊິໄດ້ມອບຂອງຂວັນລາງວັນຢູ່ປະມານ 33 ລ້ານ ແຕ່ທາງລູກປະກັນເຮົາຈັດດຽວມາເທົ່ານັ້ນ 33 ລ້ານ ເອົາມາຫ້າ ເອົາມາເຈັດ ເອົາມາ 10 ກໍໄດ້ເນາະ. ມັນຈະມີຜູ້ຍົກໄດ້ ເບິດເດີນາຍ ເບິດເດີນາຍ. ໂອ້ຍ ໂດຍ ອ້າຍວັນຮ້ອງມ່ວນ ເຂົາເຈົ້າບໍ່ຢາກໃຫ້ລົງ ໄມ້ກໍຂາດເຄິ່ງ ອາຈານເລີຍ. ມື້ນີ້ທີມງານກໍມີອາຈານວັນກັບອາຈານຍໍ ເບຍ ເມົາເບຍກໍໄດ້ ເອົາໄປບອກເຄື່ອງປະກັນເຮົາເດີ. ຂ້ອຍບໍ່ໄດ້ວ່າເດ້ ຂ້ອຍອ່ານຊື່ ໆ. ໂອ້ຍ ອາກາດເຢັນໆ ແລ້ວກໍ ຕູ້ກັບຄົນ ເຈັບບໍ່? ໂອ້ຍ ໂດຍ ໃກ້ກະເສັດແລ້ວໃດ໋ ເຂົາເຈົ້າໄດ້ຕັ້ງພໍແຮງ. ເຂົ້າມາແດ່ ເຂົ້າມາແດ່ ອັນເຈົ້າແດ່ ເອົາມາແດ່ ຂຶ້ນມາຊື້ໃຫ້ແດ່ ໄອ້ແມ່ງົວລ້ານໜຶ່ງພຸ້ນນະ ໃຈປະກອບສ່ວນໃຫ້ແກ່ທາງເຈົ້າພາບເຮົາ ເດີ ຂະນ້ອຍບອກໃຫ້ແດ່ເດີ ທາງເຈົ້າພາບເຮົາເອີຍ ເຫັນ ແມ່ງົວຍັງລ້ານໜຶ່ງພຸ້ນນະ ໂດຍ ຜູ້ຍິງທີ່ເປັນແມ່ ທາງຄະນະກຳມະການເຮົາຈັດລັງເບຍມາ 33 ລ້ານເນາະ ຈັດມາຫາກັນເຮົາ ຈັດລັງເບຍມາ ຊ່ວງນີ້ 33 ລ້ານ ຄັນວ່າສາມກໍໄດ້ ສີ່ກໍໄດ້ ເພາະວ່າຂຶ້ນມາສີ່ແລ້ວກໍໄດ້ ໂດຍ ເຈົ້າ ຫຼາຍຄູ່ຫຼາຍຄົນ ບອກພວກມັນເນາະ ຄົນລະຄົນກໍເມືອແລ້ວ ລັກໄວ້ເມືອນອນ ຍັງບໍ່ໄດ້ເມືອເນາະ ແມ່ຕາຍບໍ່ໄດ້ເມືອ ລາວວ່າລໍມານີ້ແຫຼະ ລໍໄປລໍມາ ຝາກກັນເດີ ຝາກກັນເດີ ຂີ້ຄ້ານໄປ ເດ້ ຕັ້ງເພ ໂອ້ຍ ເພິ່ນນີ້ ເອົາສີ່ກໍໄດ້ ຫ້າກໍໄດ້ ພີ່ນ້ອງ ຊ່າງເຮັດເນາະ ມັນເຕັມທີ່ ພວກເຈົ້າຍົກ ຕອນນີ້ກຳລັງມອບເບຍ ເພາະວ່າ ເອົາເຊັ່ນນີ້ເນາະ ເບຍໃຫ້ກັນ ໂດຍ ມີຢູ່ 33 ລ້ານ ເອົາມາສີ່ ເອົາມາຫ້າຊະໄປ ມາຫົກກໍໄດ້ ຫຼືວ່າທາງຄະນະກຳມະການເຮົາຈັດມາ ເບຍເພິ່ນມາ 244 ລ້ານບໍ່ໄດ້ ອາຈານເອີຍ ຫຼາຍໆ ມື້ນີ້ ຂໍຫາເງິນຊ່ອງຈອກ ອັນເຄີຍຫາເງິນຊ່ອງຈອກເດີມື້ນີ້ເດີ ໂອ້ຍ ຢ່າໄປແຊງ ໂອ້ຍ ຢ່າວ່າ ໄດ້ເວົ້າຈອກຊື່ກັນແດ່ເນາະ ເອົາມາຫົກກໍໄດ້ເນາະ ເອົາຫົກຈົບເດີ ມັນເຕັມທີ່ ຊຸມເຈົ້າບໍ່ຍົກເລີຍ ຍົກໄປຍົກມາ ຍົກເຂົ້າຍົກອອກ ບໍ່ຄືຍົກກັນເລີຍລູກເຂີຍເອີຍ ຍົກຫຍັງພຸ້ນນະ ຍົກຄັນ ຮະ ເອົາກ່ອນ ເອົາ ເຈົ້າພາບເຈົ້າ ຊິເມົາຢາ. ຫ່າງມາແລ້ວຫຼາຍປີ ເຂົາຖິ້ມເຈົ້າ